ເນາະ. ໄດ້ຄິດອັນຢາກໄດ້ລູກໄດ້ຫຍັງຢູ່ບໍ່? ຍັງບໍ່ທັນຄິດຢູ່. ເອີ ຢ່າພ້າວເດີ ຢ່າພ້າວເດີ. ເພາະວ່າຊິຖ້າເບິ່ງອະນາຄົດພາຍພາກໜ້າພຸ້ນແຫຼະ ຈັກມັນຊິເປັນແນວໃດ. ແມ່ນໆ. ຖ້າວ່າມີຫຍັງຄົບແລ້ວ ຈັ່ງຊິຄິດເລື່ອງວ່າຊິມີລູກຫັ້ນນະ. ເອີ ໃຫ້ອັນໃຫຍ່ກວ່ານີ້ຈັກໜ້ອຍກ່ອນ ໃຫ້ເຮົາພ້ອມກ່ອນເນາະ ມີລູກເມື່ອພ້ອມເນາະ. FC ຫຼາຍຄົນເພິ່ນກະຢ້ຳເຕືອນກັນເຂົ້າມາຢູ່ ເພິ່ນໃຫ້ເຮົາບອກນ້ອງໆວ່າບໍ່ໃຫ້ພ້າວມີລູກເດີວ່າ ໃຫ້ໃຫຍ່ກ່ອນ ໃຫ້ເຮົາມີຫັ້ນມີນີ້ກ່ອນ ແລ້ວຈັ່ງພາກັນຕັດສິນໃຈເອົາລູກ ຈັກໜ້ອຍມັນຊິຍາກ. ຂະໜາດຜູ້ອາຍຸຫຼາຍກວ່າຊຸມເຈົ້າແລ້ວກະ ຜູ້ຍັງບໍ່ພ້ອມກະເນາະ ຄືເຫດການທີ່ເຮົາເຈີທີ່ຜ່ານມາເນາະ ແລ້ວກະຫຍຸ້ງຍາກຄືເກົ່າ ເງິນຄຳບໍ່ມີເນາະ. ລູກເປັນຫັ້ນເປັນນີ້ ລູກເປັນຫັ້ນເປັນນີ້ກະບໍ່ມີເງິນໄປປົວ ແລ້ວກະເສຍຊີວິດ. ສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິເປັນພີ່ນ້ອງທາງຝັ່ງລາວເນາະ. ກາບສະຫວັດດີພີ່ນ້ອງທາງຝັ່ງໄທອີກເທື່ອໜຶ່ງ ພົບພໍ້ກັບຊ່ອງຢູທູບຂອງບ່າວວຽງໄຊໃຈເກີນຮ້ອຍພຽງເນາະ. ອີກຄືເກົ່າຄືເດີມພີ່ນ້ອງເອີຍເນາະ ເພີ່ມເຕີມກະແວະວຽນກັບເຂົ້າມາທາງນີ້ອີກຄືເກົ່າເດີ ພໍ່ແມ່ພີ່ນ້ອງ FC ຄືຈຳໄດ້ເນາະພີ່ນ້ອງເນາະ. ພີ່ນ້ອງເອີຍເນາະ ຢູ່ທາງບ້ານທາງເຮືອນຂອງນ້ອງຕຸກພີ່ນ້ອງເອີຍເນາະ. ຕອນນີ້ກະຢູ່ໃນເຮືອນທີ່ເຂົາເຈົ້ານອນຫັ້ນແຫຼະພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ຈຸດປະເດັນຫຼັກໆ ແລ້ວກະທີ່ນ້ອງໆເພິ່ນກະຄືເວົ້ານີ້ພີ່ນ້ອງ ຄິດຮອດເອື້ອຍ ຢາກມາຫາຢູ່ ຫາກແຕ່ວ່າເຮົາກໍບໍ່ກ້າເອົາມາໃນເມື່ອເຂົາຈາກກັນໄປແລ້ວເນາະພີ່ນ້ອງເນາະ. ເພາະວ່ານັ້ນແຫຼະ ມີແຕ່ວ່າໃຫ້ເຂົາປັບຄວາມເຂົ້າໃຈກັນກ່ອນເນາະພີ່ນ້ອງເນາະ ຈັ່ງຄ່ອຍມາຫາກັນພີ່ນ້ອງເນາະ. ຢູ່ທາງບ້ານທາງນ້ອງຕຸກພີ່ນ້ອງເນາະ ຈັ່ງໃດກະມາເບິ່ງມາຊົມນຳກັນ ແມ່ໆ FC ເນາະພີ່ນ້ອງເນາະ. ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ທາງຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດພີ່ນ້ອງເນາະ ໃນການສະໜັບສະໜູນຊ່ອງຢູທູບຂອງເຮົາພີ່ນ້ອງເອີຍ. ເອີ ເນາະ ພີ່ນ້ອງເນາະ ນີ້ແຫຼະ ແຕ່ກ່ອນເຮືອນຊານດ້ານແປ້ນເນາະ ນອນຢູ່ນີ້ ບໍ່ຮູ້ວ່າເພິ່ນຢູ່ຈັ່ງໃດ. ບາດນີ້ແຫຼະເພິ່ນຍ້າຍໄປນອນເຮືອນໃຫຍ່ແລ້ວເນາະ ຍ້າຍໄປນອນເຮືອນໃຫຍ່ແລ້ວ. ເຮົາຊິໄປພຸ້ນແຫຼະ ທາງບ່າວຈິດເນາະ ມານຳເພິ່ນ. ຊ່ວງນີ້ມັນຝົນຕົກ ບ່າວວຽງກໍໄດ້ອາສາຕິດລົດມານຳເພິ່ນເນາະ ພີ່ນ້ອງເນາະ. ຈັ່ງໃດກໍມາເບິ່ງມາຊົມນຳກັນ FC ເບິດສູ່ຄູ່ສູ່ຄົນ. ນ້ຳເຮັດຢູ່ເຮັດກິນເອງເລີຍ. ເອີ ຢູ່ເຮືອນເຮືອນຊານນ້ອງຕຸກເພິ່ນເປັນຄົນຈັດການເອງ. ສະບາຍດີເດີ. ເອົາ ສະບາຍດີ ສະບາຍດີ. ໂອ້ ເຮັດຫຍັງຫັ້ນນະ? ກິນເຂົ້າ. ເອີ ກິນເຂົ້າກັບທອດປາທູ. ກັບທອດປາທູ. ເອີ. ເຂົ້າຍັງຢູ່ນີ້ ເຂົ້າແລງ ເຂົ້າທ່ຽງ. ເຂົ້າແລງ ປະມານ 4 ໂມງ. 4 ໂມງ. ກິນແລ້ວກໍແລ້ວແລ້ວເນາະ. ໂດຍ. ເອີ. ນີ້ນະ ສອງຜົວເມຍຄົນລະເຄິ່ງ. ບໍ່ ສອງໂຕ. ສອງໂຕບໍ່? ໂດຍ. ຍັງວ່າຊິອອກເນາະ ເວົ້າ ສີ່ໂຕ ເບິດລະໂຕໜຶ່ງ. ເອີ. ແຕ່ວ່າໄລ ອັນໄລເພິ່ນກໍບໍ່ໄດ້ຢູ່ເຮືອນ. ແມ່ນບໍ່? ໂດຍ ເພິ່ນໄປວຽກເພິ່ນ. ອາໄລໄປວຽກ ໄປນອນວຽກພຸ້ນໄດ້ບໍ່? ບໍ່ ເພິ່ນໄປໃນບ້ານແລ້ວ ເພິ່ນເອົາລົດໄປແປງໃນບ້ານ ເພິ່ນມາຢູ່. ເອົາລົດໄປແປງຢູ່ບ້ານ. ໂດຍ. ເອົາຊັ້ນພີ່ນ້ອງເອີຍ ມື້ນີ້ເປັນຈັ່ງໃດ ມື້ນີ້ໄປວຽກຢູ່ບໍ່ມື້ນີ້? ບໍ່ ບໍ່ໄດ້ໄປ ເພິ່ນວ່າມື້ອື່ນບໍ່ໄດ້. ມື້ອື່ນບໍ່? ໂດຍ. ໂອ້ ມື້ອື່ນບໍ່ໄດ້ໄປ ເພາະວ່າມື້ນີ້ຢ້ານຝົນຕົກ. ມັນກໍຄຶ້ມເບິດມື້ມື້ນີ້ເນາະ. ໂດຍ ເພາະວ່າເພິ່ນວ່າວັນອາທິດວ່າຝົນມັນຊິບໍ່ຕົກຫັ້ນນະ. ບັດທີນີ້ກໍຄັນວ່ານ້ອງໄປແລ້ວ ນ້ອງຕຸກກໍຕ້ອງໄປຢູ່ທາງເຮືອນແຕ່ພໍ່ແຕ່ແມ່. ໂດຍ. ເພາະວ່ານ້ອງເພິ່ນນີ້ຊິຢູ່ຄົນດຽວບໍ່ກ້າຢູ່ເນາະ. ໂດຍ. ບໍ່ກ້າແຫຼະ ມັນຢູ່ປ່ຽວແດ່ຢູ່ນອກເວີຍ ມັນບໍ່ຄືໄດ້ເຮົາຢູ່ກັບນ້ອງໆຫຼາຍຄົນແຕ່ກີ້ເນາະ. ແມ່ນ. ຢູ່ຫຼາຍຄົນ. ແມ່ນ ແຕ່ວ່າຄຳວ່າ ຄືນ້ອງໄປ ສົມມຸດວ່ານ້ອງໄປມື້ອື່ນນີ້ ປະມານຈັກໂມງ ຄຳວ່າກັບມາ? ຖ້າວ່າກັບມາກໍໜ້າຊິ 4 ໂມງ ຫຼືວ່າ 8 ໂມງແລງພຸ້ນແຫຼະ. ຄັນວ່າມັນໄວກໍ 4 ໂມງແລງຫັ້ນແຫຼະ. ມັນໄກບໍ່ ຫຼືວ່າມັນຍາກ? ໂດຍ. ບ້ານທ່າຂາມພຸ້ນ ມັນກໍໄກເຕີບ. ທ່າຂາມ. ໂດຍ. ທ່າຂາມມັນເຂົ້າໄປທາງໃດ? ເຂົ້າໄປທາງໂຮງງານນ້ຳຕານແຫຼະ ເພາະວ່າທາງເຊບັ້ງໄຟພຸ້ນແຫຼະ ທາງທ່າຄໍ້ທ່າຂາມ. ພາກັນຂີ່ລົດຈັກໄປ. ລົດພອດໃນເຮືອນເພິ່ນແຫຼະ ເພາະວ່າຫົວໜ້າເພິ່ນເອົາລົດມາໃຫ້. ຂີ່ລົດພອດແລ້ວໄປຕິ? ໂດຍ. ມັນກໍຊິໄວສ່ຳໃດລະ? ໄປຮອດກະ 10 ໂມງກວ່າໆ ກໍຊິຮອດ 11 ໂມງແລ້ວ. ເວົ້າຄວາມໄວຂອງມັນຫັ້ນນະ. ກໍມັນກໍທຳມະດາ ມັນກໍບໍ່ສ່ຳລົດໄຖນ້ອຍເຮົາຊ້ຳນະ. ບໍ່? ໂດຍ. ບໍ່ສ່ຳລົດໄຖນ້ອຍເຮົາຊ້ຳຕິ? ແມ່ນ. ມັກໄປເນາະ. ໄປແຫຼະ ເພາະວ່າມັນກະງານແດ່. ງານບໍລິສັດເນາະ ແມ່ນບໍ່? ແມ່ນ ເພິ່ນວ່າສັ່ງໄດ້ໄປໃສກໍໄດ້ໄປຫັ້ນແຫຼະ. ໄກ. ອໍ ຕາມເຂົາເຈົ້າສັ່ງ. ໂດຍ. ອໍ ຕາມຫົວໜ້າເພິ່ນວາງງານມາໃຫ້. ແຕ່ວ່າໄກແມ່ນບໍ່? ແຕ່ລະເທື່ອນີ້ໄປນີ້. ໂດຍ. ເພາະວ່າບໍລິສັດເພິ່ນມັນ ເຂົາເຈົ້າເຮັດຫຼາຍທີ່ຫຼາຍບ່ອນເນາະ ແມ່ນບໍ່? ແມ່ນ ບາງເຂດກໍຢູ່ໜອງຂີ້ເຫຼືອງນາເຮືອງກໍມີ. ໂອ້ ບໍ່ໄດ້ກໍຮັບງານ ຮັບງານບໍລິສັດນີ້ເນາະ. ແມ່ນ ມີ ເພາະວ່າມີແຕ່ພື້ນທີ່ບໍລິສັດເບິດແຫຼະ. ແຕ່ວ່າໃນເລື່ອງການຮັບງານບໍລິສັດນີ້ ມີແຕ່ຄອບຄົວນ້ອງບໍ່? ແມ່ນ. ເວົ້ານຳເພິ່ນຕັ້ງແຕ່ເນີ່ນມາ. ໂດຍ. ຕັ້ງແຕ່ໃດມາເນາະ. ແຕ່ວ່າມີຄົນອື່ນເຂົ້າມາແບບວ່າຍາດກັນເຮັດ ແບບວ່າຮັບບໍລິສັດ ບໍ່ແມ່ນຕິ? ບໍ່. ໂອ້ ມີແຕ່ແບບວ່າຄອບຄົວເຮົາເອງເປັນຜູ້ ໂດຍ ອັນນ່າ ຮັບເໝົານຳບໍລິສັດເພິ່ນຄຸຍກັນ. ແມ່ນ ເພາະວ່າຫົວໜ້າມັນກໍມີຫຼາຍຄົນແຫຼະ ເພາະວ່າເພິ່ນກໍມີຫຼາຍທີມ. ເພິ່ນຊິຮັບເປັນພື້ນທີ່ ເຂດໄປເຂດມັນນະ. ເຂດໄປເຂດມັນເນາະ. ໂດຍ. ບັດນີ້ເຮົາກໍໄດ້ເວົ້ານຳເພິ່ນເນາະ ວ່າຜູ້ນີ້ ແມ່ນ ຜູ້ນີ້ ສົມມຸດວ່າອ້າຍກໍເຮັດ ນ້ອງກໍເຮັດນີ້ ຄືເຮົາຕົກເປັນຄົນລະຜູ້ໂລດ. ແມ່ນ. ຫຼືວ່າເພິ່ນເອົາມາໃຫ້ສະເພາະຄອບຄົວເຮົາ ແລ້ວໃຫ້ເຮົາມາປັນກັນເອງ? ເພິ່ນໃຫ້ມາປັນກັນເອງ. ໂອ້ ສົມມຸດວ່າໄດ້ເທົ່າໃດກໍແບ່ງກັນ ມັນສ່ຳກັນແຫຼະ ຄົນລະຄົນເທົ່ານັ້ນແຫຼະ. ໂອ້ ເນາະ ເພິ່ນຫານກັນນີ້ ເພິ່ນແບບນີ້ນີ້ຕິ? ແມ່ນ. ສົມມຸດວ່າງານໜຶ່ງເນາະ ງານໜຶ່ງມັນກວ້າງສ່ຳໃດງານໜຶ່ງນີ້? ເອົາ ສົມມຸດວ່າ ເອົາ ຂ້ອຍມອບງານໃຫ້ເຈົ້າ. ມັນກໍຕາມພື້ນທີ່ໄຮ່ແຫຼະ ບາງທີກໍ 50 ກວ່າໄຮ່ ບາງທີກໍ 20 ປາຍໄຮ່ກໍມີ. ສົມມຸດວ່າ 50 ກວ່າໄຮ່ນີ້ ເພິ່ນເອົາໃຫ້ເປັນຄອບຄົວເນາະ ແມ່ນບໍ່? ແມ່ນ. ບັດນີ້ທາງນ້ອງມາຫານກັນ ຕົກລົງໄດ້ຜູ້ລະເທົ່າໃດບັດນີ້? ເອົາ ສົມມຸດວ່າ 50 ຫຍັງເກາະ 50 ໄຮ່ບໍ່? 50 ໄຮ່. 50 ໄຮ່ນີ້ເພິ່ນໃຫ້ເທົ່າໃດເກາະ? ກໍ 2 ລ້ານກວ່າໆ 2 ລ້ານ 5. ກວ້າງບໍ່ 50 ໄຮ່? ໂອ້ ອັນນີ້ມັນກວ້າງເຕີບນັ້ນ. ອັນນີ້ບໍ່? ແມ່ນ. ຈຸດເລັງໄປພຸ້ນແນ່ເນາະ. ເພາະວ່າຍາວລົງພຸ້ນ. ສຸດລຸ່ມ. 50 ກວ່າໄຮ່. ໃຊ້ເວລາຢູ່ໃນ ຈັກມື້ເຮັດ? ສອງ ສອງມື້. ໂດຍ. ມັນກະໂອເຄຢູ່ເນາະ. ຄັນຢ່າງວ່າຊ້າ ຄັນວ່າໄວນີ້ກໍມື້ໜຶ່ງກໍໜ້າຊິແລ້ວຢູ່. ສາມຄົນບໍ່? ສາມແມ່ນ້ອງເຈົ້າບໍ່? ສີ່ຫ້າພຸ້ນແຫຼະ. ຫ້າຄົນ. ໂດຍ. ໂອ້ ມັນຫຼາຍຄົນຄືເວົ້າໄດ້ມາຫານກັນ. ໂອ້ ຫຼາຍຄົນ. ແມ່ນ. ຫຼາຍຄົນນີ້ຈຶ່ງຮອດສອງສາມມື້ ແມ່ນ ຈຶ່ງຮອດມື້ໜຶ່ງເນາະ. ແມ່ນ. ໂອ້ ຫາເນາະ. ເວົ້າງ່າຍຄືເຮົາໄປດຳນາຮັບຈ້າງນີ້ນະ. ໂອ້. ຖ້າວ່າດຳຫຼາຍຄົນມັນກໍແລ້ວໄວ. ໂດຍ. ແຕ່ວ່າພູດມັນຊິໜ້ອຍບັດນີ້ເນາະ. ແມ່ນ. ມັນຊິໜ້ອຍເດ້ໃນເລື່ອງເງິນບັດນີ້. ແຕ່ວ່າຄືປະເພດພວກ ຖ້າຫາກວ່າຄືພວກ 2 ລ້ານແບບນີ້ເດ້ 2 ລ້ານກະ ຄັນໄປຫ້າຄົນກະໄດ້ແບ່ງສ່ຳກັນຫັ້ນແຫຼະ. ອໍ ຄັນວ່າໄປສີ່ຄົນກະຫານກັນຕາມສີ່ຄົນຫັ້ນແຫຼະ. ໂອ້ ມັນກໍບໍ່ໄດ້ເນາະ ໄດ້ຫຼາຍບໍ່? ໄດ້ ບໍ່ຫຼາຍ 400,000 50,000 ບໍ່ດອກເນາະ. 400,000 ຫ້າຄົນ ປະມານ 400,000 ເນາະ. ແມ່ນ. ໂອ້ ກໍປະມານນີ້ຕິ. ໂດຍ. ສົມກັບເຮົາເຮັດວຽກຫຼາຍຄົນເນາະ. ແມ່ນ ແມ່ນໆ ຕ້ອງແບ່ງກັນເດ້. ແຕ່ວ່າມັນລຽນມື້ບໍ່ບາດນີ້? ສົມມຸດວ່າ ງານນີ້ເຮັດແລ້ວແລ້ວ ງານ ກໍງານນະ ຄັນວ່າຝົນບໍ່ຕົກ ມັນມີບໍ່ຂາດຢູ່ແລ້ວງານ. ແມ່ນບໍ່? ແມ່ນ. ເພາະວ່າງານບໍລິສັດເພິ່ນບໍ່ໃຫ້ຂາດຢູ່ແລ້ວ ນອກຈາກວ່າມັນຊິມີບັນຫາເລື່ອງຝົນຕົກ ຫຼືວ່າລົດມີແນວເປັນຊີ້ແຫຼະ ຂັດຂ້ອງເລື່ອງນີ້ແຫຼະ ບໍ່ໄດ້ໄປ. ອໍ ເວົ້າງ່າຍໆວ່າມັນເປັນງານບໍລິສັດ ເພິ່ນຈັດຫາງານໃຫ້ເຮົາຢູ່ແລ້ວ. ແມ່ນ. ບໍ່ໃຫ້ຂາດເນາະ. ໂດຍ. ວ່າແຖວນີ້ແຮ່ງມີແຕ່ສວນອ້ອຍສວນຫຍັງຫຼາຍເນາະ. ແມ່ນ. ແລ້ວກໍບໍ່ແມ່ນເຂດເຮົານຳແດ່ບາດນີ້ເນາະ. ແມ່ນລະ ບໍ່ແມ່ນເຂດ. ເຄີຍມີຢູ່ບໍ່ ເທື່ອໄປ ເທື່ອນອນຄືນນີ້ ເຄີຍມີຢູ່ບໍ່? ມີ. ດົນສຸດ ບາງເທື່ອເກືອບເຂົ້າເດືອນກໍມີ ຄັນໄດ້ນອນ. ບາດລູກເມຍເດ້? ກໍລາງເທື່ອເພິ່ນກໍໄປນຳ. ອໍ ຄືແບບນີ້ກໍໜ້າຊິໃຫ້ເພິ່ນລົງໄປຢູ່ນຳລຸ່ມນີ້ນະ. ເນາະ ນັ້ນບໍ່? ສາວພອນ ສາວພອນ ແມ່ນບໍ່? ແມ່ນ. ເພາະວ່າເພິ່ນເຂົ້າໄປໃນສວນມັນເອງ ມີສວນ. ເພິ່ນມີອີກບໍ່ນີ້? ຈະມີສວນ ເອື້ອຍເພິ່ນ. ສວນເອື້ອຍເພິ່ນ. ອໍ ສວນຜູ້ຂັບລົດອະເດ. ເພິ່ນປູກໝູນີ້ນະ ໃນເທິງ ໃກ້ໆນີ້. ປູກໝູໃສ່ສວນອ້ອຍບໍ່? ໂດຍ. ເພາະວ່າແລ້ວແຕ່ໝູກໍເພິ່ນໜ້າຊິປູກອ້ອຍແລ້ວ. ໄປຊັ້ນພີ່ນ້ອງເອີຍເນາະ ມີແຕ່ ໂອ້ ເປັນເດືອນຕິ ຄັນວ່ານັ້ນ ເຖິງທີ່ຄັນວ່າລູກເມຍເຂົາເຈົ້າກໍເອົາໄປນຳ ເພາະວ່າມັນຫຼາຍ. ໂດຍ. ສົມມຸດ ຖ້າມັນເຖິງນີ້ແມ່ນເອົາໄປນຳເມຍ. ແມ່ນ. ເນາະ ນ້ອງຕຸກໄດ້ຈະເຄີຍບຸກງານນຳທາງອັນນ່າ ອ້າຍເພິ່ນຢູ່ບໍ່? ຢ້ານວ່າເປັນເດືອນ. ມັນມີແຕ່ໜຶ້ງເຂົ້າແລ້ວກະ ໄປໜຶ້ງເຂົ້ານະເນາະ. ຖາມລູກວ່າຊິກິນຫຍັງມື້ນີ້ ກໍເຮັດ. ມີແຕ່ໃຫ້ເພິ່ນເຮັດຢູ່ເຮັດກິນນັ້ນແຫຼະ. ເອົາມາໄປນະ. ໂດຍ. ຫາກໄດ້ໄປນຳຢູ່ບໍ່? ໂດຍ. ສາຍເຮັດກິນນະ ວ່າໄດ້ກໍໄດ້ເນາະ. ແຊບບໍ່ແຊບສົນເນາະ ມັນສຸກແລ້ວກິນເນາະ. ກະແຊບຢູ່ລຸງວ່າ. ຢ່າເອີ້ນພີ່ອ້າຍແລ້ວບັດນີ້ເນາະ. ປ່ຽນແນ່ເນາະ. ເອີ້ນລຸງແລ້ວບັດນີ້ເນາະ. ເອີ້ນລຸງເນາະ. ແນວມັນແລ້ວ. ຫາກໍເອີ້ນນີ້ບໍ່ ຄືວ່າເອີ້ນຕັ້ງແຕ່ເຫິງແລ້ວ. ບໍ່ ເພາະວ່າເພິ່ນມີລຸງຜູ້ໜຶ່ງເດ້. ເອົາ ຍັງມີລຸງອີກເນາະ. ໂດຍ ເພາະວ່າຜູ້ນີ້ເພິ່ນກໍເອີ້ນພີ່ອ້າຍຄືເກົ່າເພິ່ນນະ. ເພິ່ນມີອ້າຍຂອງອັນອ້າຍໄລອີກຜູ້ໜຶ່ງ. ອໍ ທີ່ວ່າເພິ່ນເວົ້າວ່າລຸງນີ້ບໍ່? ແມ່ນ. ເພິ່ນມີຄອບຄົວແລ້ວບໍ່ຜູ້ນະ? ເພິ່ນຢ່າແລ້ວ. ໂອ້ ເພິ່ນມີລູກສອງຄົນ ແຕ່ວ່າເພິ່ນປະແຕ່ດົນເຕີບ. ເພິ່ນເລີກກັນແລ້ວເນາະ. ໂດຍ ໄດ້ 4 ປີ 5 ປີແລ້ວ. ບັດທີນີ້ແຜນການຂອງທາງນ້ອງໆເນາະ ໃນການແຜນການວາງແຜນວ່າຊິເຮັດຈັ່ງໃດເນາະ ໃນເລື່ອງວ່າອະນາຄົດເຮົາ ອັນນີ້ຄືອ້າຍຖາມ ອະນາຄົດທາງນ້ອງສອງຄົນເນາະ ຄິດໄວ້ເພື່ອຊິເຮັດຫຍັງຕໍ່ໄປເດີ? ອັນດັບແລກກໍເພິ່ນວ່າຊິໃຫ້ຂໍໃຫ້ຫຍັງກັນແລ້ວ ກໍເພາະວ່າເພິ່ນວ່າມື້ອື່ນເພິ່ນໜ້າຈະເຂົ້າມາພີ້. ຜູ້ໃຫຍ່ເພິ່ນທາງຝ່າຍຕຸກເພິ່ນ ເພິ່ນວ່າຊິເຂົ້າມາພີ້. ມື້ອື່ນນະ. ໂດຍ ເຂົ້າມາເວົ້າເລື່ອງ ຂໍເລື່ອງຫຍັງກັນແຫຼະ. ມື້ອື່ນເດ້ ເພາະວ່າເພິ່ນມີຈັກບ່າວຍັງເຂົ້າມາ ມື້ນີ້ເພິ່ນເຂົ້າມາບອກວ່າ ຜູ້ໃຫຍ່ທາງນັ້ນຊິເຂົ້າມາພີ້ນະ. ໂອ້ ເພິ່ນຊິເຂົ້າມາເວົ້າເລື່ອງຂໍເລື່ອງຫຍັງ. ພໍ່ເພິ່ນກໍຊິເຂົ້າມາມື້ອື່ນ. ໂອ້ ກ່ອນວັນທິດຝົນໜ້າຈະບໍ່ຕົກເພິ່ນ. ມື້ອື່ນເດ້ ມາຢູ່ໃສ? ມາຢູ່ນີ້ບໍ່ ຫຼືວ່າ? ໜ້າຊິມາເວົ້າຢູ່ນີ້ແຫຼະ ເພາະວ່າພໍ່ນ້ອງກໍຊິໄດ້ກຽມມາເວົ້າກັບເພິ່ນແລ້ວວ່າຊິເອົາແນວໃດ. ດີແລ້ວຊັ້ນເນາະ. ແມ່ນ ເພິ່ນກໍຈະໄດ້ມີຄົນຮັບຮີດອັນຫຍັງທາງນ້ອງຄືກັນ. ໂອ້ ອໍ ວ່າຜູ້ໃດຊິເປັນຄົນຮັບຮີດນະ. ມັນແລ້ວຊັ້ນເນາະ ເອົາດີ ເອົາດີ ດີ ດີຊັ້ນເນາະ ເຮັດຈັ່ງໃດ? ແມ່ນໆ. ແລ້ວເພິ່ນຄິດໄວ້ແລ້ວວ່າເລື່ອງຂໍ ເພິ່ນຊິໄດ້ຂໍ ເພາະວ່າເພິ່ນຢ້ານມັນເປັນຄືເກົ່ານະ. ອໍ ເພິ່ນບໍ່ຢາກໃຫ້ປະຫວັດສາດຊ້ຳຮອຍເກົ່າ ເພິ່ນເລີຍວ່າຊິ ເລື່ອງຂໍມັນກໍຊິຂໍເພິ່ນນະ. ໂດຍ ແຕ່ວ່າໄດ້ຍິນເພິ່ນເວົ້າວ່າມື້ອື່ນຜູ້ໃຫຍ່ເພິ່ນທາງນັ້ນຊິເຂົ້າມາພີ້. ເຂົ້າມາເວົ້າເລື່ອງຂໍເລື່ອງຫຍັງກັນນີ້ເນາະ. ມື້ອື່ນເດ້ ບ່າວວຽງເອີຍເນາະ. ເນາະ ຕຽມພ້ອມເດີຊັ້ນເນາະ. ຈັ່ງໃດຊັ້ນເນາະ ນ້ອງຕຸກເນາະ ພ້ອມແລ້ວບໍ່? ກະດອງບໍ່ແພງດອກ. ເພາະວ່າໄດ້ຍິນເພິ່ນເວົ້າເພິ່ນຊິເຂົ້າວັນອາທິດ ເພາະວ່າມື້ນີ້ກໍວັນເສົາ. ແມ່ນບໍ່ ວັນເສົາມື້ນີ້? ແມ່ນ. ເວົ້າໃໝ່ເດີ ເບິ່ງໃໝ່ເດີ ວັນເສົາ ວັນເສົາບໍ່ມື້ນີ້? ແມ່ນ. ວັນເສົາບໍ່? ມື້ວານນີ້ວັນສຸກເດ້. ບ້າ ເກືອບບໍ່ຈິດສັ່ງປາທູເຂົາເຈົ້າ ພີ່ນ້ອງເອີຍເນາະ ເກືອບຊິບໍ່ມົວ. ໂອ້ຍ ຂ້ອຍຄິດວ່າມື້ນີ້ຊິສັ່ງເຈ້ເຂົາເດ້ ບ່າວວຽງເອີຍ ມື້ນີ້. ບໍ່ ລົງມື້ລົງວັນແລ້ວ ບໍ່ຈິດບໍ່ກັງແລ້ວ. ໂອ້ຍ ຂອບໃຈຫຼາຍໆເນາະ. ຊິສັ່ງປາທູໄປຂາຍ. ແມ່ນ ບຸກວຽກບຸກງານຫຼາຍຈົນລົງມື້ລົງວັນ ບໍ່ຈິດເອງກໍໄດ້. ໂອ້ ເພື່ອບ່າວໂອເພິ່ນເຂົ້າມາ. ໂອ້ ເພິ່ນໄດ້ຍິນເພິ່ນເວົ້າວ່າຜູ້ໃຫຍ່ທາງນັ້ນຊິເຂົ້າມາມື້ອື່ນແລ້ວ. ໂອ້ ເພິ່ນຊິພາເຂົ້າມາ. ເອົາເນາະ ເຮົາເອງກະຊິລໍຕິດຕາມເບິ່ງເນາະ. ແມ່ນໆໆ ວ່າເປັນຈັ່ງໃດ ມື້ອື່ນປະມານຈັກໂມງ? ກໍຍັງບໍ່ຮູ້ຄືກັນ ໄດ້ຍິນເພິ່ນເວົ້າແຕ່ວ່າຊິເຂົ້າມາມື້ອື່ນແທ້. ເນາະ ແບບນີ້ເຮົາກະຊິຖາມໄຖ່ທາງພໍ່ຊົມແມ່ສາວກ່ອນເດ້ ແບບນີ້ເນາະ. ໂດຍ ມັນແມ່ນຄວາມຈິງບໍ່ເນາະ? ແມ່ນ. ຕົກລົງໄດ້ອັນນ່າ ໄປອັນນ່າ ຄຸຍກັນກັບທາງຕາລອງຄັກແນ່ແລ້ວບໍ່ຫັ້ນນະ? ເພາະວ່າພວກສຳພາດເພິ່ນເຂົ້າໄປພຸ້ນມື້ວານນີ້ ເພິ່ນເວົ້າວ່າ ມື້ວານນີ້ຕິ? ໂດຍ ບ່າວໂອວ່າໄດ້ຍິນພໍ່ເພິ່ນເວົ້າວ່າຊິເຂົ້າມາມື້ວັນທິດ. ໂອ້ ຄຳເວົ້າເລື່ອງຂໍເລື່ອງຫຍັງນີ້ແຫຼະ. ໂອ້ ເພາະວ່ານ້ອງກໍຫາກໍຮູ້ມື້ນີ້ແຫຼະ ເພາະວ່າບ່າວເພິ່ນເຂົ້າມາສຳພາດ. ຖ້າຝົນບໍ່ຕົກ ເວົ້າງ່າຍໆຊະເນາະ. ແມ່ນ ຖ້າຝົນບໍ່ຕົກເພິ່ນວ່າຊິເຂົ້າມາ. ຝົນບໍ່ຕົກນີ້ເຮົາຫາກໍຮູ້ຈັກເດ້ນີ້ກໍໄດ້ ຫາກໍຈັກນີ້. ຝົນຕົກກໍແລ້ວ. ບອກໃຫ້ນຳແດ່ຊະນ້ອງຕຸກ. ຍັງຮູ້. ບໍ່ທັນຮູ້ເລີຍ. ເຈົ້າກໍລອງໂທເຊັກເບິ່ງອີກ ເອື້ອຍນ້ອງເຈົ້າ. ແມ່ນ ເຈົ້າລອງໂທເບິ່ງເດີ ໂທເບິ່ງເພິ່ນ. ແມ່ນຄວາມຈິງບໍ່ເອີຍ ພໍ່ເອີຍເນາະ. ແມ່ນ. ຄັນໂທເຈົ້າຊິໂທຫາໃຜລະເນາະ? ເຮັດອີພໍ່ ເຮັດອີພໍ່. ໂດຍ. ໂທລະສັບເກົ່າ. ນ້ອງຕິກເດ້ ເຟສນ້ອງຕິກເດ້ ບໍ່ມີບໍ່? ເຟສນ້ອງຕິກ ມີແຕ່ວ່າຄືເວົ້າເນາະ ບາງສິ່ງບາງຢ່າງນ້ອງໆເພິ່ນກະອາດຊິມີບັນຫາຫຼາຍຢ່າງຫຼາຍແນວ. ແມ່ນໆ ແຕ່ວ່າຈາກທີ່ເຮົາຮູ້ກະເຮັດຈັ່ງໃດກະຄືນ້ອງກັນ. ໂດຍ ມັນບໍ່ບິດເດີເນາະ. ໃຫ້ຮັກໃຫ້ແພງກັນ ໃຫ້ແພງກັນນັ້ນແຫຼະ ເກີດເປັນນ້ອງກັນ. ເພາະວ່າກໍເພິ່ນຊິຢາກຂໍນະ ເພາະວ່າເຊົ້ານີ້ເພິ່ນກໍໄດ້ເວົ້າກັນແລ້ວ ຜູ້ໃຫຍ່ໃນບ້ານເພິ່ນເອີ້ນໃຫ້ໄລ່ໄປ. ອໍ ເພາະວ່າຕອນມານີ້ເພິ່ນກໍຜູ້ພໍ່ນ້ອງມາຝາກ ບໍ່? ໂດຍ ມື້ເມືອແລ້ວເພິ່ນກໍບໍ່ໄດ້ບອກຜູ້ເຖົ້າແກ່ເລີຍນະ. ອໍ ທາງນີ້ຫັ້ນບໍ່? ໂດຍ ແລ້ວເຂົາເຈົ້າວ່າຢາກໃຫ້ເສຍເງິນ 500,000 ກັບໝູຕົວໜຶ່ງ ທາງນ້ອງວ່າຊິຮັບໄວ້ເລີຍນະ ເງິນນະ ຊິເປັນຜູ້ເສຍເອງ. ເຈົ້ານະ? ແມ່ນ ເພາະວ່າທາງພໍ່ນ້ອງເພິ່ນວ່າຊິຮັບເສຍແທນນະ. ອໍ ທາງຝ່າຍອັນພີ່ນ້ອງບໍ່ໄດ້ມີຫຍັງດອກ. ເພາະວ່າມື້ເພິ່ນເມືອເພິ່ນກໍບໍ່ໄດ້ບອກເຖົ້າແກ່ເລີຍເດ້. ກໍເລີຍວ່າໃຫ້ໄລ່ກໍວ່າຊິຮັບເສຍໄວ້ນະ. ຕາມທີ່ວ່າເພິ່ນຕ້ອງການ ເພື່ອຄວາມງ່າຍວ່າຊັ້ນເນາະ. ເພື່ອມັນງ່າຍ. ແມ່ນ ເພື່ອມັນງ່າຍ ມັນຈັ່ງບໍ່ຍາກບໍ່ສໍ້ກັນ. ແມ່ນ ເພື່ອມັນຊິບໍ່ມີບັນຫາເກີດຂຶ້ນ. ອັນນີ້ຂໍອະທິບາຍ FC ໃຫ້ຊັດເຈນກ່ອນເນາະ. ໂດຍ. ເພາະວ່າເນາະ ມື້ນີ້ນະມີຜູ້ຫຼັກຜູ້ໃຫຍ່ເພິ່ນເນາະ ເພິ່ນມາເວົ້າເນາະ ວ່າຂໍອະນຸຍາດນຳນ້ອງແຕເມືອນີ້ ບໍ່ບອກບໍ່ກ່າວ. ໂດຍ ເພາະວ່າມື້ເມືອເພິ່ນກໍ ແຕ່ພໍ່ນ້ອງກໍຍັງບໍ່ໄດ້ຮູ້ເດ້. ບັດນີ້ນະ ຜູ້ໃຫຍ່ທາງນີ້ເພິ່ນຊິປັບໃໝ. ແມ່ນ. ບັດນີ້ຊິປັບໃໝທາງຝ່າຍຍິງພຸ້ນ. ແມ່ນ. ແຕ່ວ່າບັດນີ້ທາງນ້ອງໄລນະ ເພື່ອບໍ່ຢາກໃຫ້ໄປຫຍຸ້ງຍາກທາງນ້ອງແຕ ແມ່ນ ກັບທາງເຖົ້າພໍ່. ແມ່ນ. ນ້ອງໄລຊິຂໍຮັບຜິດຊອບເອງ ຊິເສຍແທນເອງ. ເພິ່ນຊິເສຍເອງ ຊິເສຍແທນນ້ອງແຕ. ນ້ອງໄລຊິຮັບຜິດຊອບແທນນ້ອງແຕ ພີ່ນ້ອງເອີຍ ຕົວນີ້ເດີ. ເພື່ອຢາກໃຫ້ມັນສະບາຍເລື່ອງຂອງນ້ອງສອງຄົນ. ແມ່ນ. ຕົວນີ້ຫາ ນ້ອງໄລເພິ່ນກະເປັນອ້າຍທີ່ວ່າຮັບຜິດຊອບເນາະ. ແມ່ນ. ແທນຄອບຄົວຊະ. ແມ່ນ. ແທນຝ່າຍຍິງເນາະ. ແມ່ນໆ. ອັນນີ້ໃນເລື່ອງຮີດເລື່ອງຄອງເພິ່ນກະ ເຮົາກະບາງຢ່າງເຮົາກະບໍ່ຮູ້ຈັກນຳ ພີ່ນ້ອງເອີຍ ແຕ່ວ່າ ແຕ່ລະບ້ານບໍ່ໄດ້ຄືກັນເດ້ຮີດເນາະ. ແມ່ນ. ຄືກັນບໍ່ ຄືກັນ ແຕ່ລະບ້ານບໍ່ຄືກັນ. ກໍເລີຍວ່າຊິທາງເບິ່ງບັດນີ້ ມາທີ່ເລື່ອງຂອງທາງນ້ອງບັດນີ້ເນາະ. ແມ່ນໆ. ນ້ອງທັງສອງບັດນີ້. ໂດຍ. ເລື່ອງຂອງນ້ອງທັງສອງນີ້ກໍຄືວ່າເນາະ. ແມ່ນ. ນ້ອງສອງຄົນຈົ່ງຄ່ອຍເນາະ ຄ່ອຍເວົ້າຄ່ອຍຈາກັນເນາະ. ໂດຍ. ບົດຮຽນທາງນ້ອງສອງຄົນກໍເຄີຍເຫັນຢູ່ເດ້ວ່າ ທາງອ້າຍໆເອື້ອຍເພິ່ນ ມັນເກີດຂຶ້ນ ມັນເປັນແນວນີ້ເນາະ. ແມ່ນ. ມີແຕ່ພະຍາຍາມສຸດໆເນາະ. ໂດຍ. ຂໍໃຫ້ຮັກກັນແພງກັນ ມັນເກີດຂຶ້ນແລ້ວມັນປວດຫົວເນາະ. ແມ່ນ. ມັນປວດຫົວທັງສອງກ້ຳສອງຝ່າຍເນາະ. ແມ່ນ. ມັນປວດຫົວໃນເລື່ອງຄຳກຳແກ້ວ ທີ່ຜູ້ຫຼັກຜູ້ໃຫຍ່ທາງບ້ານເພິ່ນປັບໃໝໃສ່ໂທດຄອບຄົວຂອງແທ້ເຮົາເອງເນາະ. ແມ່ນ. ບໍ່ຢາກໃຫ້ເພິ່ນເຮັດ ມີແຕ່ວ່ານ້ອງສອງຄົນຮັກກັນຫັ້ນແຫຼະເດີເນາະ. ໂດຍ. ເຊິ່ງກັນກໍຊ່ວຍເຫຼືອກັນເນາະ. ໂດຍ. ນ້ອງຕຸກ ຕົວນີ້ແຫຼະສຳຄັນທີ່ສຸດກໍໄດ້. ພໍດີແຫຼະເນາະ ມື້ອື່ນດຽວຊິເຫັນຊັອດນ້ອງຕຸກຫອມແກ້ມນ້ອງໄຊໃຫ້ເບິ່ງ. ຮັກແພງວ່າຊັ້ນ ຮັກແພງນ້ອງໄຊ ຮັກແພງນ້ອງຕຸກເນາະ. ໄດ້ຄິດວ່າ ໄດ້ຄິດຢາກໄດ້ລູກໄດ້ຫຍັງຢູ່ບໍ່? ຍັງບໍ່ທັນຄິດຢູ່. ຢ່າພ້າວເດີ ຢ່າພ້າວເດີ. ເພາະວ່າຊິຖ້າເບິ່ງອະນາຄົດພາຍພາກໜ້າພຸ້ນແຫຼະ ຈັກມັນຊິເປັນຈັ່ງໃດ. ແມ່ນໆ. ຖ້າວ່າມີຫຍັງຄົບແລ້ວ ຈັ່ງຊິຄິດເລື່ອງວ່າຊິມີລູກຫັ້ນນະ. ໃຫ້ອັນໃຫຍ່ກວ່ານີ້ຈັກໜ້ອຍກ່ອນ ໃຫ້ເຮົາພ້ອມກ່ອນເນາະ ມີລູກເມື່ອພ້ອມເນາະ. FC ຫຼາຍຄົນເພິ່ນກະຢ້ຳເຕືອນກັນເຂົ້າມາຢູ່ ເພິ່ນໃຫ້ເຮົາບອກນ້ອງໆວ່າບໍ່ໃຫ້ພ້າວມີລູກເດີວ່າ ໃຫ້ໃຫຍ່ກ່ອນ ໃຫ້ເຮົາມີຫັ້ນມີນີ້ກ່ອນ ແລ້ວຈັ່ງພາກັນຕັດສິນໃຈເອົາລູກ ຈັກໜ້ອຍມັນຊິຍາກ. ຂະໜາດຜູ້ອາຍຸຫຼາຍກວ່າຊຸມເຈົ້າແລ້ວກະ ຜູ້ຍັງບໍ່ພ້ອມກະເນາະ ຄືເຫດການທີ່ເຮົາເຈີທີ່ຜ່ານມາເນາະ ແລ້ວກະຫຍຸ້ງຍາກຄືເກົ່າ ເງິນຄຳບໍ່ມີເນາະ. ລູກເປັນຫັ້ນເປັນນີ້ ລູກເປັນຫັ້ນເປັນນີ້ກະບໍ່ມີເງິນໄປປົວ ແລ້ວກະເສຍຊີວິດຊື່ໆ ລູກນະ. ບັດທີນີ້ເດີ ໃນເມື່ອອ້າຍຮູ້ແລ້ວວ່າມື້ອື່ນເປັນມື້ສຳຄັນຂອງທາງນ້ອງທັງສອງ ບັດນີ້ອ້າຍຊິຂໍເວົ້າໃນເລື່ອງອະນາຄົດ ຄວາມຝັນເນາະ ນ້ອງຢາກເຮັດຫຍັງ ຢາກສ້າງຫຍັງ ຢາກມີຫຍັງກ່ອນ? ຕົວຈຸດສຳຄັນມັນຄືລົດຄືລາງແຫຼະ ວ່າວາງແຜນກັນໄວ້. ຕົວນີ້ບໍ່? ແມ່ນ ເພາະວ່າໄປວຽກໄປງານມັນກໍງ່າຍ. ຕົວນີ້ເນາະ ແມ່ນບໍ່? ແມ່ນ ເພາະວ່າເຮືອນກໍມີໃຫ້ຢູ່ແລ້ວນະ. ຕົວນີ້ມັນກໍຖືວ່າພໍຢູ່ໄດ້ເນາະ ແມ່ນ ແມ່ນບໍ່? ຕົວນີ້ພໍຢູ່ໄດ້ພີ່ນ້ອງເອີຍເນາະ. ບັດນີ້ໃນເລື່ອງລົດເລື່ອງລາ ເພາະວ່າໄປວຽກໄປງານມັນກໍ ລົດຫົວໜ້າເພິ່ນກໍໄດ້ເສຍຄ່ານ້ຳມົກນ້ຳມັນໃຫ້ເພິ່ນແຫຼະ. ອໍ ລົດຫຍັງ? ລົດຈັກນີ້? ລົດຈັກມັນຫຍັງຄືກັນ ເພິ່ນໄດ້ເສຍໃຫ້ເພິ່ນ ເພາະວ່ານ້ຳມັນຫຍັງເພິ່ນເປັນຄົນອອກກ່ອນເດ້. ມີແຕ່ເອົາລົດຫົວໜ້າບໍ່ນີ້? ແມ່ນ ມີແຕ່ລົດຫົວໜ້າເບິດ. ແຕ່ວ່າເພິ່ນໄລ່ ແມ່ນ. ໂອ້ ປົກກະຕິມັນເຮັດວຽກໃນບໍລິສັດກະເປັນໄລ່ກໍໄລ່ໜຶ່ງ 80 ແຕ່ວ່າເຫຼືອແຕ່ 50 ພັນນະ. ແຕ່ວ່າເຮົາໃຊ້ຂອງເພິ່ນ. ແມ່ນ ຫັກຄ່າລົດຄ່ານ້ຳມັນເພິ່ນແຫຼະ. ເພິ່ນເປັນຄົນອອກຄ່າໃຊ້ຈ່າຍທັງເບິດນະ. ໂອ້ ຊັ້ນບໍ່ ຊັ້ນເນາະ. ແຕ່ວ່າ ສະແດງວ່າບໍ່ໄດ້ໄລ່ເຕັມເນາະ. ແມ່ນ. ແຕ່ວ່າໃນເລື່ອງສຳຄັນຂອງເພິ່ນກໍລົດນີ້ແຫຼະ ພີ່ນ້ອງເອີຍເນາະ. ບືນຫັ້ນແຫຼະຊະເດີເນາະ. ໂດຍ ບືນໆ ສູ້ໆ ສູ້ໆ. ແຕ່ວ່າເກັບເງິນເກັບຄຳນີ້ກໍຄືວ່າມີແຕ່ຊື້ເຂົ້າຊື້ນ້ຳນຳພ້ອມແດ່ແມ່ນບໍ່? ແມ່ນ. ຫັ້ນນະເນາະ ມັນຫຼາຍທາງອອກ ບັດເງິນບັດໄດ້ໜ້ອຍ. ແມ່ນ. ໜ້ອຍເດ້ພີ່ນ້ອງເອີຍເນາະ ຖາມວ່າໜ້ອຍບໍ່ ກໍໜ້ອຍຢູ່ເນາະ. ໂດຍ. ເຮັດໄດ້ຊະ ໄຄກວ່າບໍ່ເຮັດຫຍັງວ່າຊັ້ນ. ແມ່ນ. ເຮັດຫຍັງຈັກດີ ບັດແຮງຊິກະເຕັກບາດນີ້ ອັນນີ້ໄຄແນ່ເນາະ. ເປັນງານອາຊີບທີ່ວ່າ ຍັງດີຢູ່ວ່າ ແບບວ່າມີແນວເຮັດເນາະ. ອາຊີບທີ່ເຮົາຮູ້ກັນມາເລີຍນີ້ເນາະ. ໂດຍ. ຕັ້ງແຕ່ນ້ອຍໆຈົນໃຫຍ່ເລີຍ ໃຫຍ່ມາກັບບໍລິສັດອັນນ່າອ້ອຍເລີຍນີ້ເນາະ. ແມ່ນ. ເປັນວຽກທີ່ຂອງນ້ອງໆຖະໜັດ ແບບດຽວກັບເຮົາເຮັດໄຮ່ເຮັດນານີ້ແຫຼະ ວ່າຈິດ. ຄັນຊິເປັນແນວອື່ນນີ້ຍາກອີກນີ້ເນາະ. ຍາກນະ ເພາະວ່າບໍ່ເຄີຍເດ້. ບໍ່ເຄີຍເຮັດ. ຕາກັບອ້ອຍມັນຫຍັງກໍໄດ້ເບິດ. ໝຸ່ນແລ້ວ ຮຸກສ່ຳໃດກໍໝຸ່ນເນາະ. ແມ່ນ. ແຕ່ວ່າເຄີຍພໍ້ຢູ່ບໍ່ ແບບໝຸ່ນໄປໝຸ່ນມານີ້ເຈີງູໃຫຍ່ ເຄີຍພໍ້ຢູ່ບໍ່? ກໍມີຢູ່ ລາງເທື່ອກໍຕໍ່ຫຍັງຫັ້ນແຫຼະ. ຕໍ່ແຕນ. ແມ່ນ. ຕໍ່ຮັງຕໍ່ນີ້. ແມ່ນ ເຄີຍເຈີຫຼາຍຢູ່. ຕອດບໍ່? ຕອດຢູ່ລາງເທື່ອ. ອຸປະສັກເນາະ. ເຫັນບໍ່ ມັນກໍບໍ່ງ່າຍເດ້ນີ້ເນາະ. ໂອ້ຍ ມັນຂອງງ່າຍເດ້. ມັນກໍບໍ່ງ່າຍ. ເຈີງູ ເຈີອຸປະສັກຕ່າງໆເນາະ. ໂດຍ. ລະມັດລະວັງ. ຄືເຄີຍເຫັນຫຍັງເນາະ ເບິ່ງໆໆ ເຄີຍເຫັນໃນເຟສ ມັນພໍ້ງູເນາະ. ບາງອັນກໍຖືວ່າ ບາງຄົນກໍຖືວ່າ ຍັງແບບວ່າຢູ່ລາວເຮົາແບບບໍ່ຄ່ອຍຢາກມີງູເຫຼືອມງູຫຍັງຫຼາຍເນາະ. ບໍ່ຄ່ອຍມີງູໃຫຍ່ຫຼາຍ. ສ່ວນຫຼາຍກໍຈະເປັນພວກຕໍ່ພວກຫຍັງແລ້ວ ມັນຢູ່ໃນປ່າອ້ອຍ ມັນ ມັກເນາະ. ແມ່ນ ມັນມັກ ມັນລີ້ໄດ້ນະ. ມັນຮົກເນາະ. ແມ່ນ ມັນຮົກ ຄົນບໍ່ເຫັນມັນງ່າຍ ມັນກໍຢູ່ໃນຫັ້ນ. ໂອ້ ພີ່ນ້ອງເອີຍເນາະ ລະວັງເດີເນາະ ລະວັງ ລະວັງ ຕົວນີ້ກໍສຳຄັນຄືກັນ. ເອົ້າ ທາງເຮົາເອງກໍບໍ່ຈັກຄວາມຊິເວົ້າຊິວ່າຫຍັງຫຼາຍ. ທາງຊຸມເຈົ້າກໍຖືວ່າກຳລັງເຮັດກຳລັງສ້າງເນາະ. ໂດຍ. ທາງເບິ່ງວ່າຊິເປັນແນວໃດ. ໂດຍ ໂດຍ. ມື້ອື່ນຫັ້ນແຫຼະ ເຮົາເອງກໍໄດ້ ພີ່ນ້ອງເອີຍ. ອາກາດຝົນຕົກໄດ້ຊິໜ້ອຍກໍຊິຕົກມາໄດ້ນີ້ເນາະ ເຫັນບໍ່? ມາທາງບ້ານເຮົາຝົນຕົກເດ້ ເຂົາວ່າເນາະ ດຽວນີ້ນະ ເພາະວ່າມື້ນີ້ມືດເບິດມື້ ມື້ນີ້ເນາະ. ໂດຍ ໂດຍ. ມືດຫັ້ນແຫຼະມື້ນີ້ ຄຶ້ມ ຟ້າຄຶ້ມຝົນ. ອັນນີ້ເປັນບ່ອນທາງເນາະນີ້ເນາະ ທາງເຂົາເຈົ້າເຂົ້າໄປເລີຍນີ້ເນາະ. ທາງເຂົ້າໄປສວນເຂົາເຈົ້າ. ໂອ້. ເພາະວ່າໃນມັນກໍຊິມີເຮືອນເພິ່ນມາອາໄສຢູ່ໃໝ່. ໂອ້. ຄອບຄົວໜຶ່ງ. ເພິ່ນລຳບາກນີ້ ເພິ່ນມາແຕ່ສະຫວັນພຸ້ນ ເພິ່ນມາຢູ່ໃນນີ້. ເພິ່ນມາປຸກມາສ້າງອັນນີ້ລະ ທາງເສັ້ນນີ້ແຫຼະເພິ່ນໃຊ້. ໂອ້. ບໍ່ແມ່ນຄອບຄົວທີ່ອັນນ່າລຳບາກອັນນັ້ນ ຍາກບໍ່? ຄອບຄົວໃຫຍ່ຢູ່ ແຕ່ວ່າເພິ່ນກໍ ຖານະເພິ່ນກໍມີຢູ່. ໂອ້. ເພິ່ນຍ້າຍມາແຕ່ສະຫວັນ. ໂດຍ ໂດຍ. ໄປຊັ້ນເດີ ມີແຕ່ວ່າມື້ນີ້ດີໃຈນຳນ້ອງໆເນາະ. ໂດຍ. ທີ່ວ່າໄດ້ຍິນຂ່າວເນາະ. ແມ່ນ. ຂ່າວແບບນີ້ ດີໃຈນຳເນາະ ຢ້ານວ່ານັ້ນ ເປັນໄດ້ຊະເນາະ ວ່າເຮົາ ແມ່ນ ວ່າຊິບໍ່ເວົ້າລາງເທື່ອລາງທີວ່າ ເອົ້າ ກໍແມ່ນນີ້ເດ້ຊະ ມື້ອື່ນນີ້ກໍແມ່ນຄວາມເປັນຈິງ ພີ່ນ້ອງເອີຍ ມື້ອື່ນ. ແມ່ນໆ. ມື້ອື່ນທາງນ້ອງໆເອງກໍຄືຊິໄດ້ນັ່ງເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນເວົ້າເພິ່ນວ່າ ເພິ່ນອາດຊິອົບຮົມຕື່ມເນາະ. ອົບຮົມຕື່ມຫັ້ນແຫຼະ. ແມ່ນ ຈັ່ງໃດມັນນັ້ນຖືກຕ້ອງກັນ. ຄືວ່າຜູ້ໃຫຍ່ທາງນັ້ນເພິ່ນຫ່ວງວ່າຢ້ານແບບບໍ່ເຮັດວຽກງານ ເຮັດຢູ່ເຮັດກິນບໍ່ເປັນ ລະຢ້ານມັນຊິເປັນຄືເກົ່າຫັ້ນນະ ມາຮ້ອງມາຂໍກັນໄວ້ຫັ້ນນະ. ໂດຍ ໂດຍ. ຢ້ານໜຶ້ງເຂົ້າໜຶ້ງນ້ຳບໍ່ເປັນລະ ມັນຊິເປັນຄືເກົ່າ ລະໃຫ້ຮ້ອງໃຫ້ຂໍກັນໄວ້ພຸ້ນນະ. ມື້ອື່ນເຊົ້າລະເພິ່ນຊິເຂົ້າມາປະມານນີ້ແລ້ວ. ມີແຕ່ວ່າເນາະ ນ້ອງເພິ່ນກໍຍັງນ້ອຍຫັ້ນແຫຼະ. ໂດຍ. ບອກນ້ອງເພິ່ນເອົາເດີເນາະ ໂດຍ ສັ່ງຄ່ອຍສັ່ງຄ່ອຍສອນເອົາ. ຕອນ 9 ໂມງເຂົ້າ 10 ໂມງເພິ່ນ ປະມານນັ້ນບໍ່? ເພາະວ່າຕອນບ່າວມາສຳພາດນີ້ ພໍ່ນ້ອງກໍຢູ່ນຳຫັ້ນ. ໂອ້ ເພິ່ນໄດ້ຄຸຍກັນແລ້ວຜູ້ໃຫຍ່ເນາະ. ໂດຍ. ຜູ້ໃຫຍ່ທາງນ້ອງກໍຮູ້ແລ້ວວ່າເພິ່ນຊິເຂົ້າມາເວົ້າເລື່ອງຂໍເລື່ອງຫຍັງມື້ອື່ນ. ຮູ້ເບິດແລ້ວເນາະ. ໂດຍ. ໂດຍ ໂດຍ ໂດຍ. ໄປຊັ້ນພີ່ນ້ອງເອີຍ ຝົນຕົກຝົນດິນມາແລ້ວ ຊິໄດ້ກັບກ່ອນໄດ໋ບາດນີ້ໄດ໋. ໂດຍ. ມາ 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 ບັດເຕີມເງິນໃຫ້ນ້ອງເພິ່ນບໍ່ ວ່າຈິ ແລ້ວ. ພໍໄດ້ຊື້ປາທູມາສູ່ເນາະ ສາມີກິນເນາະ. ເອົ້າ ນ້ອງຕຸກ ນັ້ນແຫຼະ ເອົາໄວ້ຮັບ ກໍໄດ້ຊື້ປາທຸງປາທູ ຕັ້ງແຕ່ ໂດຍ ມາທອດສູ່ກັນກິນເນາະ. ທອດໃຫ້ມັນສຸກເດີ ນ້ອງຕຸກເດີ. ເປັນກອບເນາະ ເປັນກອບເນາະ. ເບິດສາມໂຕລະ. ໂອເຄເດີ ສະເດີ ຢູ່ດີມີແຮງ ສະບາຍດີ ສະບາຍດີ ໂດຍ ສະບາຍດີ ສະບາຍດີ ພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ກະມື້ອື່ນພີ່ນ້ອງເນາະ ເພິ່ນຊິໄດ້ອັນຕົກລົງປອງດອງກັນເນາະ. ພີ່ນ້ອງເອີຍ ຄລິບນີ້ກໍຊິປະມານນີ້ແຫຼະ ຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆ ພີ່ນ້ອງ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ FC ທັງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດ ພີ່ນ້ອງ. ຄລິບນີ້ກໍລາໄປກ່ອນ ພີ່ນ້ອງ ຂໍກ່າວຄຳວ່າສະບາຍດີ ສະບາຍດີເບິດສູ່ຄູ່ສູ່ຄົນເນາະ.